ຄັບ ສະບາຍດີ ແລະ ສະຫວັດດີເດີພີ່ນ້ອງເດີ. ມື້ນີ້ເຮົາກໍໄດ້ກິນ ມາເຮັດກິນຕອນແລງໆ ເຮັດກິນອັນນ່າ ເຮັດກິນຫຍັງວະ ກຸ້ງເນາະ ຄອຍກຸ້ງພີ່ນ້ອງ. ເຮັດກິນອາຫານແບບແຊບໆ ບ້ານນອກບ້ານນາຫັ້ນ ກຳລັງຄອຍກຸ້ງຢູ່. ຈັກໜ້ອຍເຮົາກໍໄດ້ກິນແຫຼະ. ຢ່າລືມຝາກກົດໄລກົດແຊກ່ອນເດີ ຢ່າລືມຝາກກົດໄລກົດແຊຕິດຕາມໄປນຳ. ຈັກໜ້ອຍດຽວຊິບໍ່ເຫັນຂ້ອຍລົງເລີຍ. ແຕ່ລະຄົນຕ້ອງຢ່າລືມກົດໄລກົດແຊກ່ອນຈຶ່ງເບິ່ງເດີ. ເບິ່ງນຳກັນເລີຍ ເຮັດກິນຫຍັງແດ່. ແຕ່ເກົ່າກໍພໍຢູ່ຢູ່. ຄືກຸ້ງເດີ ກຳລັງຊອຍຜັກໃສ່ ຄືແມ່ຄົວ. ບໍ່ໃສ່ບໍ່ເຂົ້າຂົ້ວ? ບໍ່ມີກໍບໍ່ໃສ່ເອີຍ. ຈັກຈະບໍ່ໄປຂໍນຳຕຸເກເຖິກ. ໂຊກໄປຂໍເຂົ້າຂົ້ວນຳຕຸເກໄປ. ມີເຂົ້າຂົ້ວບໍ່ແມ່ຕູ້? ຖືຖ້ວຍໜ້ອຍເລີຍ ຖືຖ້ວຍເລີຍ. ໃສ່ເລີຍ. ມື້ອື່ນອັນນີ້ຊິຂົ້ວ. ແມ່ຕູ້ມີເຂົ້າຂົ້ວບໍ່? ຄ່ອຍໄປເດີ ລົມເດີ ເກີບໃສ່ໃນຕີນນະ. ຫົວນີ້ຕີນໜຶ່ງ. ໂອ້ຍ ຍັງບໍ່ລືມຢູ່ເນາະ ຕາຍແຫຼະ. ມັນຫຍັງ? ເຈົ້າດ່າຂ້ອຍ ບໍ່ຕ້ອງໃສ່ຂ້ອຍ. ຍາມດ່າກໍດ່າ ຍາມໃສ່ກໍໃສ່ເດີລູກ. ຈັກຊິມີແຕ່ດ່າ ບໍ່ມີໃສ່ຈັກດີ. ໃສ່ຫຼາຍເດີ ປາແດກເດີ ບໍ່ມັກໄດ໋. ເອີ ຈະແມ່ນຢຳ. ແນວບໍ່ມັກເລີຍ. ຄືບໍ່ເຮັດ ເຂົາບອກໃຫ້ ເຮັດໂລດນາ. ມື້ດຽວນີ້ແຫຼະ ຂ້ອຍໃຫ້ເຈົ້າເຮັດ ແຕ່ລະ ໃສ່ແປ້ງນົວລົງໄປ. ຍັງທັນຊອຍຜັກ ບົນຜັກກ່ອນ ຜັກຊອຍໃສ່. ໝາກເຜັດຢ່າໃສ່ຫຼາຍ ພໍ. ມື້ນີ້ຊິໃສ່ຫຼາຍໝາກເຜັດ ເຈັບກະເພາະ ເຈັບໄສ້ຢູ່. ໝາກກອກສາມໜ່ວຍພໍບໍ່? ໜ່ວຍໜຶ່ງສອງໜ່ວຍກໍພໍ ບໍ່ຮອດສາມກໍໄດ້. ໃສ່ໝົດສາມໜ່ວຍ. ມັນສົ້ມໂພດກໍບໍ່ໄດ້ແຊບເດ້. ມັນຊິກິນສົ້ມເດ້ ກິນສົ້ມກັບຕຳສົ້ມເອົາ. ຮະ? ເຫັນບໍ່ລູກແມ່ຕູ້? ມີບໍ່ລູກ? ເອີ ເອົາມາ ໄວເນາະເຈົ້າໄປ. ບໍ່ມີ ບໍ່ມີ. ໄວຮອດໄປເລີຍ ເພາະວ່າຍັງທັນຮອດບ້ານ. ດຽວຄ່ອຍພູນ. ຜູ້ບ່າວນີ້ ອັນນີ້ແມ່ນບໍ່ ຜູ້ບ່າວບໍ່? ເບິ່ງດູ ເບິ່ງດູ ຜູ້ບ່າວບໍ່ນະ ໃສ່ ໃສ່. ນະ ເຂົາບອກໃຫ້ກິນໃຫ້ໝົດແລ້ວກໍແລ້ວເລີຍ. ເຈົ້າມັກໄວ້ກິນແລ້ວຈົ່ງໄວ້ຢູ່. ເປກໍພໍເປເດ້. ເຮັດເພງອີກລະຍາກກັນເດ້. ໃສ່ໝົດເອງ. ຫຼາຍເກີນເວົ້າ. ຂ້ອຍມັກ. ບໍ່ແມ່ນແນວ ມັກກໍບໍ່ແມ່ນແນວມັນ. ອັນນັ້ນຈົບຢູ່ຮ້ານອາຫານ. ເຮີ້ຍ ຂ້ອຍຮູ້ຈັກປານນີ້ຮອດຄົນບໍ່ເອົາ ຫຍັງກໍບໍ່ເປັນ. ໂອ້ຍ ຂ້ອຍນີ້ຄວນຊິເວົ້າຄຳນັ້ນ. ຂ້ອຍນີ້ ມັນເປັນເຫັດເຖິງນັ່ງເບິ່ງຂ້ອຍຢູ່. ກໍໄດ້ວ່າ ລີກນະ ອະເລີ ໝໍນີ້ກໍໄດ້ມາແຕ່ໃສອີກ. ກໍໄດ້ວ່າ ເອົາ ເຈົ້າມາຊິເຮັດຢູ່ເຮັດກິນ ພາເຂົາຢູ່ ພາເຂົາກິນ. ຂ້ອຍບໍ່ຮູ້ຈັກເຮັດ ບໍ່ຈັກເກັ່ງດອກ. ມາບໍ່ໄດ້ເປັນຫຍັງ. ປະເດ້ ເຂົາບໍ່ໄດ້ສອນ. ຂ້ອຍກໍໜ້າຊິຖາມກ່ອນຈຶ່ງເອົາ. ຂ້ອຍຊິປະແລ້ວ ຂ້ອຍສອນ. ປະເລີຍນະ. ເອົາເມຍໃໝ່. ບໍ່ ບໍ່ ຂ້ອຍກໍບໍ່ເອົາເລີຍ. ປະບໍ່ເປັນ ພໍ່ເຈົ້າ. ປະບໍ່? ປະບໍ່ນະ? ປະບໍ່? ໃສ່ຜັກລົງໄປ. ເປັນຕັດເອົານະຜັກ. ໄປໂທຫານ້າບ່າວຊື້ມີດອັນນີ້ໃຫ້ມາ ບັດມາຈັກໜ້ອຍ. ຮູ້ມີດມາແຕ່ທາງໃດ? ມາແຕ່ຫຼັກ 52 ພຸ້ນ. ມີດນີ້ນະ? ມາແຕ່ 20 ໄຮ່ ສາມແມ່ຮ້າງຢູ່ຫຼັກ 12 ໄຮ່. ຜູ້ທີ່ສູງ.